ສ່ຽວອີ່ຫຼີນີ້. ສ່ຽວຮັກສ່ຽວແພງ. ສ່ຽວຮັກສ່ຽວແພງ. ສ່ຽວຢູ່ສ່ຽວນອນ. ຄັນວ່າສ່ຽວແພງນີ້ດົມກົ້ນກັນກໍໄດ້ເດ້. ເອົາຮິບ ບໍ່. ເຂົ້າທາງເລີຍ. ເຮີ້ຍ ກໍເຮັດໝາກພິກມາຫຍັງຊ່ອຍນະແມ່. ລອງຝຶກເວົ້າເຮີ້ຍເວົ້າຫຍັງແດ່ດູ. ຝຶກແນວໃດເຮີ້ຍ? ຂອບໃຈເຈົ້າຂອງເຮືອນເດີ. ຖ່າຍ ເຈົ້າເບິ່ງຂ້ອຍນີ້ ຂ້ອຍເຄີຍຫວີຜົມຈັກເທື່ອອອກຄລິບຫາ? ເຈົ້າເຫັນຂ້ອຍຫຼໍ່ບໍ່ອອກຄລິບຫາ? ນີ້ມັກບໍ່ຜູ້ບ່າວຫາພຸ້ນນະ? ມັກບໍ່ລູກ? ໄອ້ນ້ຳມັນແຕກເດ້ລູກ. ນີ້ໆໆ ໄອ້ນ້ຳ ບອກນີ້ດູ ວ່າ ໄອ້ນ້ຳ ເອົາບໍ່ຜູ້ສາວນີ້? ຮະ? ໄປ ເຮົາອອກໄປກ່ອນເດີ. ຂອບໃຈຫຼາຍໆ ຂອບໃຈ ຂອບໃຈແທ້ ຂອບໃຈວ່າ ໜ້າເວທີ. ປ້າ ກະແທກເທົ່າໃດໜ້າເວທີຫັ້ນໃດ. ປ້າ ແມ່ນຫຍັງລູກ ລູກຊິເອົາຫຍັງອີກ? ຮະ? ເອົາເລີຍແລ້ວ ພວກບໍ່ໄດ້ ຖືມາຢູ່. ຈະກິນຫຼາຍຂະໜົມຫາ ເຈັບຄໍ ຈັກໜ້ອຍໄປໂຮງໝໍອີກ. ລົດຫຍັງ? ລົດໝາກພ້າວ. ແມ່ນບໍ່? ເອົາ ໄປຈ່າຍເອງ. ເອົາອີກ ເອົາອີກ. ເພິ່ນບໍ່ມັກ. ໃນນີ້ກໍແຊບຢູ່ຫັ້ນນະ. ເທົ່າໃດນີ້? ເອົາອີກ ເອົາອີກ. ເອົາເລີຍ ພໍແລ້ວ ນ້ອຍມັນເຈັບຄໍ 5000 ແລ້ວລະຫວາ. ຄົບບໍ່? ໄດ້ລະ ພໍແລ້ວລູກ. ເອົາອີກເດ້. ໂອ້ໂນ ໂອ້ນາ I love you ໃສ່ອີກ. ໂອ້ໂດ I love you ໃສ່ອີກ. ໂອ້ຍ ບໍ່ຂຶ້ນນະລູກ ຢ້ານຕົກ. ອີພໍ່ຢ້ານ ອີພໍ່ກໍຢ້ານ. ໄປ ອອກເມືອບາດນີ້. ຢອກບໍ່? ຂອບໃຈ ຂອບໃຈສາວຈ້ອຍແດ່. ຂອບໃຈເດີ ທີ່ຈ່າຍຂະໜົມໃຫ້ນ້ອງນ້ຳ. ໄປຫາແມ່ເນາະບາດນີ້ເນາະ. ໄປຫາແມ່ເນາະ. ໄປຫາແມ່ ໄປຫາແມ່ ໄປຫາແມ່. ຮະ? ແລ່ນອອກນອກທາງລູກ ຢ້ານລົດມາ. ເຂົ້າໃນ. ໂອເຄ ໂອເຄ. ນີ້ເວລາຖ່າຍຮູບຫາ ຕ້ອງມາຢູ່ກາງທາງ ໃຫ້ລົດມາແລ່ນໃກ້ໆ ແລ້ວບີບຊັດເຕີ ແລ້ວຂ້ຽວອອກ. ປະມານນັ້ນ. ດຽວເຮົາໄປຕະຫຼາດຕໍ່. ບໍ່ແມ່ນເຂົາລອງຕູ້ແລ້ວບໍ? ຮະ? ພຸ້ນ ຢູ່ເດີ່ນບ້ານ ທາງໄປຕະຫຼາດພຸ້ນ. ໄປ ຂຶ້ນລົດຈ້າ ຂຶ້ນລົດເລີຍ ນ້ອງນ້ຳຂຶ້ນລົດເລີຍ. ໄປ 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 ບີບແລ້ວລູກ. ຂຶ້ນເລີຍ ຂຶ້ນເລີຍ ນ້ອງນ້ຳຂຶ້ນເລີຍ. ຂຶ້ນເລີຍ ອຶບ ອຶບ ໂອ້ ໄຂປະຕູເອງເປັນເດີ ຂຶ້ນເລີຍ ຂຶ້ນເລີຍ ນາ ຈຸກຶບ ກຶບ ກຶບ ກັບ ນີ້. ໄປ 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 ເຮີ້ຍ ໂອ້ ນ້ອງດາວ ໜີປະເບົາຕຽງຄຳ ມື້ນີ້ກັບມາອີກ ໜີໄປຢູ່ໃສມາ? ຢູ່ບ້ານ. ໂອ້ ไม่รักแล้วมาทำไม? ເອົາ ກະແລ້ວແຕ່ສິດທິຂອງແຕ່ລະຄົນພີ່ນ້ອງເອີຍ ຢາກ ເພາະວ່າທຸກຄົນກະໃຫຍ່ລະ ໄປທາງໃດກະຮັກສາດູແລຕົວເອງໃຫ້ດີ. ໄປ ປາມຸກເຮົາ ເອົາ ຖ່າຍໜ່ອຍແມ ຢາກຖ່າຍກັບຜູ້ສາວກະຖ່າຍກ່ອນ ໄປໜ່ອຍແມ ຖ່າຍທຳໄມ? ອັນນີ້ສາວບ້ານຫຍັງເກາະອັນນີ້? ດຽວໆ ນີ້ ສາວບ້ານຫຍັງເຈົ້າຫະ? ຢູ່ບ້ານດຽວກັບນ້ອງດາວ. ເອີ ບ້ານໂນນໝາກງໍ. ແມ່ນ ແມ່ນ ຢູ່ຄຳແພດົງ. ເອີ ສະບາຍດີນ້ອງດາວ. ສະບາຍດີ. ບໍ່ແມ່ນຄຳແພທົ່ງ? ບໍ່ ຢູ່ຄຳແພດົງ. ເອີ ຄືບໍ່ພາດໄປຢູ່ຄຳແພພູ? ຊື່ຫຍັງ? ຊື່ເງິນ. ຂໍແດ່. ບໍ່ມີເງິນ. ມາຢູ່ນີ້ ມາຢູ່ຮ້ານ ຢູ່ຮ້ານປ້າຕ້ອຍ ຊຳຊາໄປເປັນສາວໄທ. ເປັນສາວໄທ. ໄປໄທບໍ່? ຊິໄປຖ້າບັດເຕີມເງິນ. ນ້ອງດາວໜີປະແລ້ວ. ໄປເລາະ ໄປເລາະ. ໄປ ດຽວເຮົາໄປເບິ່ງພຸ້ນພີ່ນ້ອງ ດຽວຊິໄປເບິ່ງເວທີເນາະ ດຽວໃຫ້ສາວໆເພິ່ນປຶກສາກັນ ປຶກສາກັນວ່າຊິເຮັດອີ່ຫຍັງກິນຊະກ່ອນເນາະ. ໄປເບິ່ງເວທີວ່າໃຫຍ່ບໍ່ ບໍ່ມຸກ ໄປເບິ່ງກ່ອນເນາະ. ກະເປັນບຸນໃຫຍ່ຂອງບ້ານພີ່ນ້ອງເອີຍ ເປັນບຸນໃຫຍ່ຂອງເມືອງກໍວ່າໄດ້ເນາະ ແຕ່ ໂອ້ ເອົາແຫຼະ ທີ່ຈິງຫາງານຫັ້ນເລີ່ມມາແຕ່ມື້ວານນີ້ ແຕ່ບ່າວຕຽງບໍ່ໄດ້ອັນ ບໍ່ໄດ້ມາເນາະ ເພາະວ່າຕິດພາລະກິດຢູ່. ມື້ນີ້ກໍເລີຍຊິໄປນຳສະເໜີເບິ່ງຈັກເລັກຈັກນ້ອຍ. ພາບ່າວມຸກໄປກະ ບ່າວຕຽງຍັງບໍ່ຮູ້ຊະວ່າງານຫຍັງ ແຕ່ຮູ້ແຕ່ວ່າເປັນງານໃຫຍ່. ນີ້ພີ່ນ້ອງ ແຕ່ວ່າເພິ່ນກະຈະເປັນທີມງານໃຫຍ່ເລີຍເນາະ ມາຈັດ ແຕ່ວ່າເຮົາຊິບໍ່ຣີວິວອັນນ່າ ການຂອງຢູ່ຂອງກິນ ແຕ່ເຮົາຊິເລັງໄປເວທີໃຫຍ່ເລີຍເນາະ ເວທີທີ່ດຶງດູດຄົນເຂົ້າມາຫຼິ້ນມາທ່ຽວເນາະ. ຂາຍດີຢູ່ບໍ່? ເອີ ມາເອົາເງິນໄທນາກາຍຫຼາຍໆແດ່ເດີ ມື້ແລງມື້ສຸດທ້າຍ. ເອີ ໄປຢູ່ໃສເພິ່ນນອນໝົດລະ. ເອີ ອໍ ໄປຢູ່ໃສເພິ່ນເນາະ ແມ່ນຫວາ? ໂອ້ ເຈົ້າຂອງວົງຢູ່ໃສເດເນາະ? ໜ້າຈະທາງນີ້ແມ່ນບໍ່? ຮະ? ເອີ ລາວຊື່ຫຍັງ? ໂອ້ ນີ້ວົງດົນຕີເພິ່ນພີ່ນ້ອງເອີຍ ຈັ່ງແມ່ນເຂົ້າ ໂອ້ ເຂົ້າຕອນນີ້ລະບໍ່ຕ້ອງອອກເລີຍເຮົານີ້ ແມ່ນບໍ່? ອໍ ຢາກຮູ້ວ່າມື້ຄືນນີ້ເພິ່ນຂາຍເບິດເທົ່າໃດນະ ເຮົາກໍຢາກຮູ້ຢູ່ພີ່ນ້ອງເອີຍ. ເອົາ ພີ່ນ້ອງ ບາດນີ້ມາ ພາບ່າວມຸກມາຫາສ່ຽວເພິ່ນຈັກໜ້ອຍໜຶ່ງພີ່ນ້ອງເອີຍ. ສ່ຽວແທ້ບໍ່? ບໍ່ ສ່ຽວແທ້ບໍ່ ບ່າວມຸກ? ສ່ຽວອີ່ຫຼີນີ້ ສ່ຽວຮັກສ່ຽວແພງ ສ່ຽວຮັກສ່ຽວແພງ ສ່ຽວຢູ່ສ່ຽວນອນ. ເອີ ຄັນວ່າສ່ຽວແພງນີ້ດົມກົ້ນກັນກໍໄດ້ເດ້. ເອົາຮິບ ບໍ່ ນີ້ແຫຼະ ຄົນເຮົາມັນກໍວິວັດທະນາການ ມັນກໍເລີ່ມຈາກສ່ຽວນີ້ແຫຼະ ບ່າວມຸກເອີຍ ເນາະ ຮິບເນາະ. ມື້ນີ້ກໍຊິຝຶກວຽກໃຫ້ກ່ອນ ຝຶກໃຫ້ປີ້ງກ່ອນ. ເອົາ ພິກ ມຸກ ພິກແດ່. ເອີ ເອົາພິກ ປີ້ງໃຫ້ນ້ອງມາ ເອີ ຂາຍປີ້ງມາ. ຮຽນແຫຼະ ບາງເທື່ອເຮັດໃດກໍເພິ່ນວ່າຊັ້ນ ມາຮຽນໄວ້ ບາງເທື່ອພັດໄດ້ເມຍ ຂາຍປີ້ງເປັດປີ້ງໄກ່ ຂາຍຂອງກິນສຸກ ຢູ່ຕະຫຼາດນາກາຍ. ໂອ້ ມີລຸ້ນ ມີລຸ້ນ ມີລຸ້ນຢູ່. ຈັກກໍເວົ້າໃຫ້ໂອກາດເນາະ. ນະ ບໍ່ແມ່ນເວົ້າໃຫ້ດີໃຈບໍຊັ້ນ. ໂອ້. ຫຼືວ່າມາແຕ່ວ່າ ຍາກນີ້ ລິບໆ ມາເລີຍແຫຼະ. ຍາກຢູ່ບໍ່ນີ້ ເຮັດຂອງກິນແບບຊີ້ຍາກຢູ່ບໍ່ນ້ອງ? ຍາກຢູ່ບໍ່ ເຮັດຂາຍແບບຊີ້? ເມື່ອຍ. ກໍເມື່ອຍເນາະ ບໍ່ມີຜູ້ຊ່ອຍ. ນັ້ນແຫຼະ ສົມພໍຈັ່ງຢາກໃຫ້ສ່ຽວມາຊ່ອຍເນາະ. ເມື່ອຍຫາກໍຢູ່ຮ້ານມື້ນີ້ກໍຈະ ບໍ່ດອກ ຂ້ອຍກໍຢູ່ໄກຢູ່ ກໍບໍ່ເຫັນມີຜູ້ໃດ. ນ້ອງເພິ່ນບໍ? ນ້ອງເພິ່ນແຕ່ງງານແລ້ວ ແຕ່ເອື້ອຍເພິ່ນຍັງ ໂອ້ຍ ຢ້ານຍັງຖ້າສ່ຽວລະ ຂ້ອຍວ່າ ຍັງຖ້າສ່ຽວແທ້ໆ. ຮິບ ມື້ແລງມີຄູ່ໄປບຸນແລ້ວບໍ່? ມີຄູ່ໄປບຸນແລ້ວ. ນານ ບໍ່ໄດ້ໄປ ເຂົ້າທາງເລີຍ ມຸກເອີຍ ເຂົ້າທາງເລີຍ ເຂົ້າທາງເລີຍ. ເຮີ້ຍ ກໍເຮັດໝາກພິກມາຫຍັງຊ່ອຍນະແມ່. ລອງຝຶກເວົ້າເຮີ້ຍເວົ້າຫຍັງແດ່ດູ. ຝຶກແນວໃດເຮີ້ຍ? ລູກຄ້າຫາກຢາກອອກລະ. ນີ້ມັນເວລາຈີບກັນເຫຼີ? ມັນເວລາຂາຍເຄື່ອງໄດ໋ ບໍ່ແມ່ນເວລາຈີບກັນໄດ໋. ເມື່ອຍແລ່ນນຳເຈົ້ານີ້ແຫຼະວ່າຊິ ຕັ້ງແຕ່ສະໄໝຮຽນພຸ້ນວ່າຊິ. ສະໄໝຮຽນ ບໍ່ມີໃຈໃຫ້ເລີຍ ບໍ່ມີໃຈໃຫ້ເລີຍ. ເອົາໃຈໃຫ້ເພິ່ນແດ່ຮິບເອີຍ. ຕອນຮຽນພັດມີຄົນທີ່ຫຼໍ່ກວ່າເດ້. ແຕ່ຕອນນີ້ນີ້ເຈົ້າ ແຕ່ຕອນນີ້ນີ້ເຈົ້າຫຼໍ່ທີ່ສຸດແລ້ວ. ຄັກເນາະ ມາຫຍອກນີ້ກັນເນາະ ຫຍອກສ່ຽວກໍໄດ້ຫວາ. ເອີຍ ຕອນຮຽນເພິ່ນກໍຫຍອກແນວນີ້ຢູ່ບໍ່? ມີຄາລົມແນວນີ້ຢູ່ບໍ່ຮິບ? ເພິ່ນກໍມີຄາລົມຫຍອກແນວນີ້ຢູ່ບໍ່? ຄັນມັນມັກປາກໜ້ອຍໜຶ່ງກໍຊິໄດ້ລະເນາະ. ອັນນີ້ບໍ່ມັກປາກ. ເຈົ້າຕ້ອງພັດທະນາຕົວເອງຂຶ້ນໃຫ້ຫຼາຍກວ່ານີ້ເດີ ບ່າວມຸກເດີ. ໄດ້ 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 ໄດ້. ມາຫາສ່ຽວນີ້ ຊື້ຫຍັງຊ່ອຍສ່ຽວລະບໍ່? ບໍ່ໄດ້ຊື້ຫຍັງເລີຍ. ກໍຊິຊື້ແທ້. ກິນເຂົ້າກິນນ້ຳເພິ່ນອີ່ມແລ້ວບໍ່? ຈັກໜ້ອຍໄປເຮືອນບໍ່ຕຽງ ກິນອີ່ມກ່ອນບໍ່ໄດ້ເດ້. ເມຍບໍ່ຕຽງ ຮ້າຍບໍ່ຕຽງ. ຮ້າຍແຫຼະ ກິນເຂົ້າກ່ອນເມຍ. ຮ້າຍແຫຼະ ກິນເຂົ້າກ່ອນເມຍຢູ່ວ່າ. ເມຍຕັ້ງໃຈເຮັດໃຫ້ກິນ ພັດວ່າໄປກິນບ່ອນອື່ນກ່ອນຫັ້ນນາ ກິນເຂົ້າກ່ອນເມຍເພິ່ນເວົ້າ. ນັ່ງລອງເບິ່ງ. ໂອ້ ຢາກເບິ່ງວ່ານັ່ງໃກ້ໆກັນ ມັນຊິສົມ ຊິອັນນ່າ ຊິສົມກັນບໍ່? ເຈົ້າບໍ່ສົມເພິ່ນດອກ. ຕັ້ງແຕ່ສະໄໝຮຽນເຈົ້າກໍອົກຫັກມາແລ້ວແມ່ນບໍ່? ແມ່ນໆ. ແລ້ວຄິດແນວໃດຈັ່ງຢາກມາຈີບເພິ່ນອີກ? ຈັ່ງວ່າແຫຼະ. ມັນຫາທາງອອກບໍ່ໄດ້ແລ້ວແມ່ນບໍ່? ບໍ່ມີຜູ້ເອົາ. ບໍ່ ມັນໜ້າຈະຂາດຊິເປັນເນື້ອຄູ່ຕິ. ໜ້າຊິແມ່ນ. ຕອນນັ້ນອັນເຈົ້າຖິ້ມລາວແມ່ນບໍ່? ລາວຖິ້ມຂ້ອຍ. ລາວຖິ້ມເຈົ້າ. ຍັງບໍ່ໄດ້ຄົບກັນ ຊ້ຳ. ເວົ້າໄປຕາມເລື່ອງແດ່. ແອບຮັກນາ ບ່າວມຸກນີ້ແຫຼະແອບຮັກ. ພໍໄດ້ແຕ່ແອບມັກເຂົາ. ພໍໄດ້ແຕ່ແອບເນາະ ແອບມອງແມ່ນບໍ່? ຮຽນຫ້ອງດຽວຫວາ? ໂຕະຂ້າງໆ ກະໄດ້ຂຽນຄຳວ່າຮັກໃສ່ເຈ້ຍຖິ້ມໃສ່ຢູ່ບໍ່? ຍອດແຫຼະ. ເຄີຍໄດ້ຍິນບໍ່? ນ້ຳຍ້ອຍໃສ່ຫີນ ຫີນຍັງກ່ອນ ນັບພາສາຫຍັງກັບກ້ອນເນື້ອນ້ອຍໆໃນເອິກຂ້າງຊ້າຍຄົນ. ເອີຍ ຢອດຄາລົມໄປເລື້ອຍໆ. ທ່ຽວມານີ້ດຸໆ ຈັກໜ້ອຍກໍໃຈອ່ອນລະ. ນີ້ຄັນຊັ້ນເຮັດແນວນີ້ ຮິບ ອ້າຍວ່າເຮັດແນວນີ້ຊະ ອ້າຍແນະນຳໃຫ້ເດີ. ດຽວນີ້ບ່າວມຸກນີ້ກໍຄືຊິຄຶດຈິງຈັງເອົາອີ່ຫຼີຢູ່ໄດ໋ ຈົ່ມນຳອ້າຍຢູ່ຕະຫຼອດວ່າ ປ້າ ວ່າ ອັນສ່ຽວເກົ່າຂ້ອຍຫັ້ນນະ ວ່າແຕ່ກ່ອນກໍແອບມັກຢູ່ຊັ້ນນີ້. ມື້ນີ້ພາບໍ່ມຸກມາ ມື້ນີ້ນີ້ວ່າຊິເຮັດແນວນີ້ ລອງຢູ່ນຳກັນໄປກ່ອນ ແບບວ່າໃຊ້ວຽກໃຊ້ງານຄ່ອງແລ້ວຈັ່ງເອົາ ຈັກເດືອນໜຶ່ງກໍໄດ້ ທົດລອງງານ. ໃຊ້ແບບບໍ່ຕ້ອງມີຄ່າຈ້າງຫັ້ນນະ. ເອົາບໍ່ ບໍ່ມຸກ? ໄດ້ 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 ໄດ້ຕະຫຼອດ. ຮັກ ຮັກຊ່ວງຫຼັງໆມານີ້ ອ້າຍເຫັນບໍ່ມຸກນີ້ ເລື່ອງຜູ້ສາວນີ້ລາວກໍມັກຢູ່ ແຕ່ມັກທີ່ສຸດແຫຼະຜູ້ສາວຮອບສອງ ມີລູກສາມລູກສີ່ ແຮງຄັກ. ດຽວໆ ຂ້ອຍບໍ່ໄດ້ຂ້າເຈົ້າຕິ? ບໍ່. ຢ້ານວ່າຂ້ອຍຂ້າເຈົ້າ. ເຮີ້ຍ ໝໍ ທັນໄດ້ກິນ ຫາຂຶ້ນມາຮອດ. ຖາມດູວ່າ ໂຕກໍຄຶດມັກກັນຢູ່ບໍ່? ໂອ້ຍ ຊິມາຖາມຍາມນີ້ ມັນກາຍຍາມລະ. ເອີ ກາຍຍາມແລ້ວເດ້. ບັດຕອນຮຽນນະບໍ່ເຫັນຖາມເນາະ ຮອດບໍ່ປາກ ຂີ້ອາຍແຮງຕິ? ຂີ້ອາຍແຮງ ບໍ່ກ້າສະແດງອອກ. ທີ່ຈິງກໍຄັນບອກຕອນນັ້ນກໍຈັກວ່າ ຮຽບຮ້ອຍແທ້ເຈົ້າ. ໂອ້ ຮຽນວິຊາຊີບບໍ່? ຕອນໄປຮຽນ ຮຽນນຳກັນນະ? ແມ່ນ. ຮຽນວິຊາສະເພາະແລ້ວ. ເອີ ໂອ້ ເຈົ້າກໍໜ້າຊິໃຈກ້າໜ້າດ້ານກວ່ານີ້ເນາະ. ເອີ ເກີດເປັນລູກຜູ້ຊາຍຕ້ອງມືໄວ ໃຈກ້າໜ້າດ້ານ. ຄົບສູດແບບຊີ້ ມັນຈັ່ງໄດ້ໃຈຜູ້ຍິງ. ເອີ ຊິມາເຮັດເປັນສຸພາບບຸລຸດເຂົາບໍ່ມັກ. ເຫັນບໍ່ ບໍ່ມຸກ? ໝູ່ອີກບໍ່? ເປັນສຸພາບບຸລຸດຫຼາຍ ຜູ້ຍິງບໍ່ມັກເດ້. ບໍ່ ຕ້ອງ ຊ່ວງນັ້ນຫັ້ນຢາກຈີບແດ່ ຢາກຈີບ. ມີຜູ້ໜຶ່ງເນາະ ຕອນນັ້ນເນາະ ຂ້າງຫ້ອງ ຄູ່ແຂ່ງບໍ່? ຄູ່ແຂ່ງ ຄູ່ແຂ່ງ ແຕ່ຢາກລົມມັນຢູ່ ຢາກລົມເບິດສອງ. ອໍ ຄວາມໝາຍຢາກຄວບລ້າງຄູ່. ບໍ່ແມ່ນນະ ຢາກລົມມັນຢູ່ ແຕ່ວ່າມັນບໍ່ສົນໃຈ. ແຕ່ວ່າ ຄົນຢູ່ຂ້າງຫ້ອງມາຫັ້ນ. ອໍ ໂອ້ ເຂົາມີສິດເລືອກເນາະ. ນີ້ຫາເຈາະລູກຄ້ານີ້. ຢ່າງໜ້ອຍກໍເຄີຍຮູ້ຈັກກັນ. ບໍ່ມຸກ ເອົາໃຈຊ່ອຍເດີ. ຂໍໃຫ້ໂຊກດີ ຂໍໃຫ້ໂຊກໃຫ້ໝານ ຂໍໃຫ້ໄດ້ເປັນພໍ່ຄ້າສົມໃຈ. ບໍ່ ຫຼືວ່າແສນປາຍ.